VVK ວີລັອກເກີ ເກີ ເກີ ເກີ. ໄອດີເນາະ ສະບາຍດີທຸກຄົນເນາະ. ຕອນນີ້ທຸກຄົນໜ້າຈະຄິດວ່າເປັນເວລາໃກ້ຊິມືດເນາະ ບໍ່ແມ່ນເນາະ. ຕອນນີ້ເປັນເວລາ 6 ໂມງເຊົ້າ ຢູ່ບ້ານໄອໂຊເນາະ. ບັນຍາກາດແບບຕາເວັນກຳລັງຂຶ້ນຢູ່ຫຼັງນີ້ ມື້ນີ້ ແຕ່ວ່າຝັ່ງນີ້ເປັນຝົນຕົກເນາະ. ບໍ່ຮູ້ວ່າເປັນຫຍັງເນາະ ເຮົາມັກບັນຍາກາດແນວນີ້ເດ້. ບັນຍາກາດແບບຄຶ້ມໆເນາະ ມືດໆ ຈັ່ງຊີ້ນະ. ອັນນີ້ແມ່ນທາງເກົ່າເນາະ ທາງເກົ່າທີ່ແຕ່ກ່ອນເນາະ ເຮົາລົງມາແຕ່ກ່ອນນີ້ບໍ່ມີທາງນີ້ໃດ໋. ແຕ່ກ່ອນຍັງບໍ່ທັນມີທາງນີ້ເນາະທຸກຄົນເນາະ. ເຮົາຕ້ອງໄປທາງເກົ່າໂຕນີ້ ນີ້ທາງຄັນນາໂຕນີ້ເນາະ. ສຽວເນາະ ຂີ່ລົດຈັກເກືອບຕົກບ່ອນນີ້ຕະຫຼອດເນາະ. ແຕ່ກ່ອນມັນຕ້ອງລົງທາງນັ້ນ ແຕ່ດຽວນີ້ໄອໂຊລະຊື້ທາງນີ້ແລ້ວ ລົງທາງນີ້ເນາະ ເປັນທາງເອົາລົດໃຫຍ່ລົງໄດ້. ແຕ່ກ່ອນລົດໃຫຍ່ລົງບໍ່ໄດ້ ແຕ່ກ່ອນລົດໃຫຍ່ນີ້ຊິຈອດຢູ່ວັດເນາະ. ມີແຕ່ FC ທີ່ຕິດຕາມອີ່ຫຼີຫຼໍເນາະ ຈັ່ງຊິຮູ້ວ່າບ່ອນນີ້ແມ່ນບ່ອນໃດ. ບ່ອນນີ້ແມ່ນບ່ອນທີ່ເຮົາມາເຮືອນໄອໂຊຄັ້ງແລກເນາະ. ແປັບດຽວເນາະ ຮູ້ສຶກວ່າເວລາມັນຜ່ານໄປແປັບດຽວ 6 ປີແລ້ວ. ເຮົາຢູ່ກັບໄອໂຊມານີ້ 6 ປີແລ້ວເນາະ ຕັ້ງແຕ່ເລີ່ມເຮັດເພງມາ. ເຮົາມາຫາໄອໂຊ ຕັ້ງແຕ່ຊິເລີ່ມໂປຣເຈັກເຮັດເພງພໍ່ແມ່ອ້າຍຖາມຫາເນາະ. ແລ້ວຫຼັງຈາກນັ້ນກະຢູ່ນຳກັນມາຍາວເລີຍ. ແຕ່ກ່ອນທີ່ເຮົາຂຶ້ນມາຫາໄອໂຊຄັ້ງແລກ ຄັ້ງແລກທີ່ຂຶ້ນມາຫາໄອໂຊແມ່ນລາວສະຫຼອງເພງຢາກເປັນລູກເຂີຍເນາະ. ຕອນນັ້ນເຮົາຈື່ວ່າສະຫຼອງ 40 ລ້ານ ຫຼື 50 ລ້ານວິວນີ້ແຫຼະ. ຕອນນັ້ນຍັງບໍ່ທັນໄດ້ຮອດ 100 ລ້ານວິວເນາະ. ບ່ອນນີ້ແມ່ນບ່ອນທີ່ລາວລົ້ມງົວ ລົ້ມງົວສະຫຼອງເນາະ ຖ່າຍຄລິບ. ບ່ອນນີ້ເປັນບ່ອນທີ່ເຮົາຊິມຊອຍຈຸກັບກິນເຫຼົ້າຄັ້ງແລກ. ເຮົາບໍ່ໄດ້ກິນເຫຼົ້າຈັກເທື່ອເນາະ ບໍ່ເຄີຍກິນເຫຼົ້າ ແລ້ວກະບໍ່ເຄີຍກິນຊອຍຈຸດິບຈັກເທື່ອ. ບ່ອນນີ້ແຫຼະ ຕາມທີ່ເຮົາຈື່ແມ່ນມີໄອໂຊ ມີອ້າຍແມັກມາສເຕີ ແລ້ວກະມີອ້າຍໂຕໂຕວຽງຈັນຢູ່ນີ້ເນາະ. ແຕ່ກ່ອນຍັງທ່ຽວທາງເກົ່າຢູ່ ແຕ່ດຽວນີ້ມັນເປັນຫົນທາງເນຍ ແຕ່ກ່ອນມັນຍັງເປັນຄັນນາຢູ່ເນາະ ແບບນີ້ເນາະ. ບັນຍາກາດກະຄືເກົ່າ ແຕ່ກ່ອນກະເຮົາມາຕັ້ງແຕ່ບໍ່ທັນມີເຮືອນນີ້ພຸ້ນແຫຼະ ເຮືອນໃໝ່. ເຮົາຢູ່ກະຕູບນ້ອຍໆກັບໄອໂຊເນາະ ຄືທຸກຄົນເຫັນແຫຼະ ຄລິບຝົນຕົກກະນ້ຳຊິຖ້ວມກັບສະນ້ຳເນາະ ຢ້ານອັນນັ້ນ ຢ້ານນ້ຳຖ້ວມສະຕູກະພໍແລ້ວ. ຕັ້ງແຕ່ກ່ອນນະ ທາງນີ້ມັນຊິເປັນທາງນາເນາະ ທາງຄັນນາຄືເກົ່າແຫຼະ ຄືເຮົາຖ່າຍໃຫ້ເຫັນເນາະ ເປັນທາງນ້ອຍໆເນາະ. ແຕ່ກ່ອນຊ່ວງເຮົາມານີ້ເຂົາຍັງປູກເຂົ້າ ປູກເຂົ້າເຕັມ. ແຕ່ຕອນນີ້ເຂົາກະຍັງ ບ່ອນນີ້ເຂົາກະຍັງເຮັດນາຄືເກົ່າທຸກຄົນເນາະ ແຕ່ວ່າມັນບໍ່ທັນຮອດຍາມຊື່ໆ. ດຽວຮອດຍາມເຂົາເຈົ້າກະຊິມາເຮັດນາຄືເກົ່າເນາະ ກະເຕັມຄືເກົ່າ. ແຕ່ກ່ອນນັ້ນມັນເປັນທາງນ້ອຍໆ ເຮົາກະບິກປ້ອມຂີ່ລົດລົງມາ ບາດນີ້ລົດເຮົາຕິດບໍ່ໄດ້ເນາະ ກະເລີຍຕ້ອງໄດ້ຍູ້ ໄປຍູ້ຂຶ້ນຄ້ອຍແລ້ວກະຍູ້. ແຕ່ວ່າແຖວນີ້ມັນບໍ່ມີເດີ່ນກວ້າງພໍ ກະເລີຍຍູ້ບໍ່ໄດ້ ກະເລີຍພາກັນຈູງມານີ້ ຕົກຄັນນາເນາະ ຕົກກັບບິກປ້ອມ. ມາຮອດນີ້ຍາມໃດກະຄິດຮອດ ຄິດຮອດບັນຍາກາດເກົ່າໆຕະຫຼອດເນາະທຸກຄົນເນາະ. ຍັງຄືເກົ່າ ບັນຍາກາດ ເຮົາມັກເດ້ ເຮົາມັກຢູ່ປາກເຊເນາະ ເຮົາມັກບັນຍາກາດຢູ່ນີ້ ທຳມະຊາດແບບມັນງຽບສະຫງົບດີເນາະ ອາກາດເຢັນດີ ບໍ່ຮ້ອນແຮງປານໃດ. ຄັນຍາມໃດຮ້ອນໆ ຢູ່ນີ້ຮ້ອນໆ ກະຂີ່ລົດຂຶ້ນໄປປາກຊ່ອງເນາະ ປາກຊ່ອງນີ້ໜາວຕະຫຼອດເລີຍ ຄືທຸກຄົນຮູ້ເນາະ. ດຽວຈັກໜ່ອຍໄວໆນີ້ແຫຼະ ໄວໆນີ້ເຮົາກະຊິຍ້າຍລົງມາຢູ່ປາກເຊແລ້ວ ບໍ່ໄດ້ຢູ່ວຽງຈັນແລ້ວເນາະທຸກຄົນເນາະ. ອີກຢ່າງຢູ່ປາກເຊມັນກະຢູ່ໃກ້ອັດຕະປື ເຮືອນເຮົາກະຢູ່ອັດຕະປືຢູ່ເນາະ. ເຮົາມາຢູ່ປາກເຊນີ້ກະດົນເຕີບ ເຮົາອອກຕັ້ງແຕ່ເລີ່ມມາເຮັດເພງເລີຍ ເຮົາກະບໍ່ຄ່ອຍໄດ້ຢູ່ເຮືອນເລີຍເນາະ. ຕອນນັ້ນກະເລີ່ມໄປນັ້ນໄປນີ້ເລີຍເນາະ ກະບໍ່ຄ່ອຍໄດ້ຢູ່ເມືອເຮືອນ ກະດົນໆ ກຸດຈີນ ຫຼືຍາມມີວຽກມີຫຍັງຈັ່ງເມືອເຮືອນບາດໜຶ່ງ. ແລະ ຄັນຕໍ່ໄປຍ້າຍລົງມາຢູ່ປາກເຊ ເຮົາກະຊິໄດ້ລົງເມືອບ້ານຕະຫຼອດແລ້ວເນາະ. ອະນາຄົດຄັນລົງມາເຮັດສະຕູ ກໍໜ້າຈະສະຕູຊິຢູ່ບ່ອນນີ້ເນາະ. ອັນນີ້ເຮືອນອ້າຍໂຊ ແຕ່ວ່າບ່ອນນີ້ຊິເປັນສະຕູ ອ້າຍໂຊລາວກໍຊິເຮັດເຮືອນລາວຢູ່ບ່ອນນີ້ເນາະ ຊິຍ້າຍລົງມາຢູ່ນີ້ແລ້ວ. ຕອນນີ້ກະຕາເວັນເລີ່ມຂຶ້ນແລ້ວເນາະ. ໂອ້ ຟ້າຍັງເຫຼື້ອມຢູ່ເນາະຝັ່ງນັ້ນ ແຕ່ບໍ່ເປັນຫຍັງ ຝັ່ງນັ້ນ ຝັ່ງນີ້ແຈ້ງແລ້ວເນາະ. ຝັ່ງນັ້ນຍັງພາຍຸເຂົ້າຢູ່ເດ້. ທາງເກົ່າແຕ່ກ່ອນກັນນ້ອຍໆ ບ່ອນນີ້ກໍຍັງເປັນທາງຄືເກົ່າເນາະ. ນີ້ ເຫັນບໍ່ ມັນກໍຍັງເປັນທາງນ້ອຍໆຄືເກົ່າຢູ່. ຟ້າຍັງຮ້ອງຢູ່ເນາະ ບ່ອນນີ້ເນາະ. ນາບ່ອນນີ້ງາມເລີຍທຸກຄົນ ມັນເປັນນາຂັ້ນໄດ ເຫັນບໍ່ ມັນເປັນນາແບບເປັນຂັ້ນເປັນຂັ້ນ. ອໍ ລົມພັດເຢັນເນາະ ແບບສົດຊື່ນເນາະ ບັນຍາກາດທຳມະຊາດ. ນີ້ພູໜ່ວຍທີ່ອ້າຍໂຊລາວຖ່າຍຄລິບທຸກຄົນເຫັນເນາະ ພູໜ່ວຍນີ້ແຫຼະ. ມີຫອຍຢູ່ບໍ່ເນາະ? ໂອ້ ຝົນຕົກແບບນີ້ ຫອຍຢູ່ເຮືອນອ້າຍບິກຂຶ້ນເຕັມເລີຍເດ້ນີ້. ບໍ່ຄ່ອຍມີນ້ຳຫຼາຍເນາະ ເພາະວ່າຍັງບໍ່ທັນອັນນີ້. ນີ້ ມັນເປັນຂົວແບບນີ້ແຫຼະແຕ່ກ່ອນ ເຫັນບໍ່? ມັນເປັນຂົວໄມ້ແບບນີ້ເນາະ ອັນມັນກໍສ່ຽງເນາະ ເວລາຂີ່ລົດກາຍ ໃຜຂັບລົດບໍ່ແຂງນີ້ຕົກແທ້. ອັນນີ້ຂຸມຫຍັງວະ? ເປັນຂຸມຫຍັງວະ? ເຂົາເຈົ້າຂຸດເຮັດຫຍັງວະ? ເຮົາກໍບໍ່ຮູ້ຄືກັນເນາະ. ນະ ບັນຍາກາດຕາເວັນຂຶ້ນຍາມເຊົ້າ ຟີລບ້ານໆເນາະ. ຢູ່ຝັ່ງເບື້ອງນີ້ເຮົາບໍ່ຄ່ອຍຍ່າງມາປານໃດນະ. ໂອ້ ຟ້າເຫຼື້ອມຢູ່ ຟ້າຍັງເຫຼື້ອມຢູ່ເນາະ. ໄປ ກັບເຮືອນບາດນີ້. ນີ້ຫົນທາງນ້ອຍໆແບບນີ້ແຫຼະ ແຕ່ກ່ອນທາງເກົ່າກໍຊິນ້ອຍໆແບບນີ້ເນາະ. ດຽວບັດແລ້ວເຮົາຊິໄປຄົ້ນຄລິບເກົ່າມາໃຫ້ທຸກຄົນເບິ່ງ ທຸກຄົນຢາກເຫັນເນາະ. ອ້າຍໂຊລາວກໍບໍ່ຄ່ອຍຖ່າຍຄລິບແລ້ວເນາະ ແຕ່ກ່ອນລາວຖ່າຍຄລິບ ແຕ່ວ່າລົງມານີ້ລາວຊິຖ່າຍຄລິບຄືນຢູ່. ແຕ່ກ່ອນທາງເຂົ້າເຮືອນເດ້ ນີ້ແຕ່ກ່ອນທາງເຂົ້າເຮືອນມັນຈະເປັນທາງນ້ອຍໆເນາະ ໂຄ້ງເຂົ້າ ມັນບໍ່ໄດ້ມີປູນດິນຢູ່ໃນ ບ່ອນນີ້ຍັງເປັນທົ່ງນາຢູ່. ຂີ່ເຂົ້າມານີ້ນ້ອຍໆ ອ້ອມ ແລ້ວກະເຂົ້າບ່ອນຂ້າງກົກບັກພ້າວນີ້ເນາະ. ເຂົ້າບ່ອນນີ້ບໍ່ທັນມີປະຕູນີ້ໃດ໋ ບ່ອນນີ້ມັນຍັງເປັນທົ່ງນາຢູ່ ແລ້ວກະຂີ່ລົດເຂົ້າອ້ອມນີ້ ຂີ່ເຂົ້າຕາມນີ້ເນາະ ຂີ່ເຂົ້າໄປເລີຍ. ແລ້ວກະກະຕູບສະຕູເຮົານອນຕອນກັບອ້າຍໂຊຢູ່ນີ້ເນາະ ຕູບບ່ອນນີ້ແຕ່ກ່ອນ. ສະບາຍດີທຸກຄົນເນາະ ຕອນນີ້ເຮົາຢູ່ກັບອ້າຍອາລີເນາະ. ສະບາຍດີທຸກຄົນ ກັບບ່າວອາລີ. ຄືບໍ່ເຫັນລົງຄລິບຊັ້ນ? ຮະ? ຄືບໍ່ເຫັນລົງຄລິບ? ໂອ້ ຄາສັກລາຍ. ບໍ່ ໃຫ້ຖ່າຍໃຫ້ເຂົາຄິດຮອດ. ໂອ້ ຖ່າຍໃຫ້ເຂົາຄິດຮອດຫຼາຍໆ ຈັ່ງຖ່າຍເນາະ. ແມ່ນ ຄັນແບບວ່າເຮົາເອົາລົງທຸກມື້ເຂົາຊິເບື່ອ. ຄລິບນີ້ຂ້ອຍຖ່າຍ ບໍ່ມີຄອນເທັນ. ຄລິບນີ້ຂ້ອຍຖ່າຍອັນນັ້ນ ຂ້ອຍຍ່າງເລາະແຖວໜ້າບ້ານນີ້ກໍ ໂອ້ ອັນຍ້ອນອະດີດ ຍ້ອນອະດີດ ຍ້ອນອະດີດຕັ້ງແຕ່ເລີ່ມມາເດ້ ຕັ້ງແຕ່ມາຢູ່ກັບອ້າຍໂຊ. ໂອ້ ຄືວ່າແຕ່ຍ້ອນອະດີດແຕ່ຍັງນ້ອຍ ຢູ່ຕອນໃດວະ? ເຈົ້າຮູ້ຈັກອ້າຍໂຊນີ້ດົນແລ້ວບໍ່? ດົນເຕີບ. ຄັນຊິເວົ້າເຂົ້າ 10 ປີບໍ່? ໄດ້ ຈັກກັບອ້າຍໂຊນີ້ຕັ້ງແຕ່ 2014. ອ້າຍເຮັດຢູທູບ 14 14 9 ປີແລ້ວເດ້ ເອີຍ 10 ປີແລ້ວເນາະ ພໍດີ. ແລ້ວກໍມາອັນນີ້ ມາເລີ່ມສະໜິດກັນຕອນ 2017. ແມ່ນ. ຕ່ກ່ອນ ແຕ່ກ່ອນລາວກໍມາດກວ່ານີ້ບໍ່? ມາດກວ່ານີ້ ມາດກວ່ານີ້ອີກ. ໂອ້ ແຕ່ກ່ອນມາດກວ່ານີ້. ອັນນີ້ບໍ່ແມ່ນໄດ້ເວົ້າຝືດໄອ້ໂຊເດ້ແບບນີ້. ອີ່ຫຼີໂລດ ໂຄດມາດເລີຍ ໂຄດມາດ. ໄປຮ້ານເຫຼົ້າ ໄປຮ້ານເຫຼົ້າຮ້ານເບຍ ຄັນບໍ່ມາດບໍ່ໄດ້. ໂອ້ ເຄີຍຄິດແບບຊິຕີລາວບໍ່? ຫຶ? ເຄີຍຄິດແບບຊິຕີອ້າຍບໍ່? ໝັ້ນໃຈຢູ່ ໝັ້ນໃຈຢູ່. ມີເລື່ອງຫຍັງທີ່ແບບຮາທີ່ສຸດ? ຮະ? ເລື່ອງລາວຫັ້ນນະ ປະຫວັດທີ່ແບບຮາທີ່ສຸດ. ຮາທີ່ສຸດ. ໂອ້ໂຫ ມັນກະຮາ ຮາໄດ້ທຸກຢ່າງເລີຍ. ແລ້ວຕອນຮູ້ຈັກ ເດີ ໄອ້ໂຊ ຂ້ອຍກັບລາວ ລາວມັກຍາດຂອງກິນຂ້ອຍ. ເອົາ ລາວມັກຍາດຂອງກິນເຈົ້າ. ແມ່ນ ເວລາໄປຖ່າຍຮູບຖ່າຍຫຍັງຫັ້ນນະ ຢູ່ໃນງານດອງເຂົາຈະລ້ຽງເຂົ້າເນາະ ລ້ຽງເຂົ້າຊ່າງພາບຫຍັງຫັ້ນນະ. ເວລາຕັກອາຫານກິນຫຍັງ ລາວມາປຶບ ລາວກໍຈັບ ລາວກໍມາກິນນະ. ອໍ ວັນນີ້ເຮັດເສັ້ນເນາະ ເຮົາກໍແຫ່ນກະດູກຫຍັງລົງເຕັມເລີຍຢູ່ຫັ້ນ. ແລ້ວກໍເອົາໂຈກຫັ້ນນະ ໂຈກເຂົ້າປົກໄວ້ ແລ້ວກໍຍ່າງມາສົດກຸບໆ ອູ້ ເພິ່ນກໍທ້ວງເລີຍ ນະ ເຕັງຫຍັງວ່າໃຫ້ແຕ່ກະດູກ. ໂອ້ ເຮັດເສັ້ນລາວເນາະ. ຕອນນັ້ນລາວເລີ່ມເຮັດຢູທູບຫຼືບໍ່? ຕອນເຈົ້າຮູ້ຈັກລາວ ຍັງບໍ່? ຍັງ ລາວຍັງເປັນອັນຢູ່ເນາະ ຕາກ້ອງຢູ່ ຕາກ້ອງ. ແມ່ນໆ ຍັງເປັນຕາກ້ອງຢູ່. ສະແດງວ່າລາວເປັນຕາກ້ອງ ເຈົ້າເຮັດຢູທູບ ແລ້ວເຈົ້າໄປຊ່ວຍວຽກລາວ. ແມ່ນ. ອໍ ໄປຊ່ວຍວຽກລາວ. ແລ້ວຕອນນັ້ນໃຜ ແລ້ວບັດນີ້ໃຜຊວນລາວເຮັດຢູທູບ? ລາວຢາກເຮັດເອງ ລາວຕັ້ງຢາກເຮັດເອງ. ຕອນນັ້ນລາວເບິ່ງອ້າຍບໍ່ໄດ້ນະ. ໂອ້ ລາວເບິ່ງອ້າຍບໍ່ໄດ້ ລາວກໍຢາກດັງຫັ້ນນະ ຄວາມໝາຍລາວຢາກຫາລາຍໄດ້ທາງອັນນີ້ ຊ່ອງທາງນີ້ນຳ. ແຕ່ມີລາວກໍບໍ່ຈັກດອກວ່າ ຢູທູບມັນໄດ້ເງິນນະ. ພໍດີລາວຖາມວ່າ ພວກເຈົ້າເອົາຄລິບລົງຢູທູບຫຍັງຫັ້ນ ມັນໄດ້ເງິນຢູ່ບໍ່? ເຂົາຈ້າງເທົ່າໃດນະ ລາວຖາມ. ຄຳວ່າຈ້າງໃດບໍ່ ໂອ້ ຢູທູບຈ້າງພວກເຈົ້າເຮັດເທົ່າໃດ? ບໍ່ ແບບວ່າ ລາວເຂົ້າໃຈຄວາມໝາຍວ່າ ອັນນັ້ນ ເຂົາຈະໄດ້ເງິນຈາກການຣີວິວ ຈ້າງຫຍັງຫັ້ນນະ. ແຕ່ຈິງມັນໄດ້ຕາມຍອດ ຍອດວິວ ຕາມຄົນເບິ່ງຫຍັງຫັ້ນນະ. ພໍດີລາວກໍ ໂອ້ ໄດ້ອີ່ຫຼີບໍ່? ກໍເລີຍວ່າ ໄດ້. ໂອ້ຍ ໄປຕິເວົ້າພຸ້ນນະ. ຫາເຮັດ ຫາດັນກັນ. ບັດນີ້ກ່ອນເພິ່ນຊິເລີ່ມຈິງຈັງຫັ້ນ ໄປເຈີອ້າຍບໍ່ໄດ້ຢູ່ອັນນັ້ນ ຕົວຈິງຢູ່ກາດຟານ. ໄປເຈີ ບັດນີ້ກໍໄດ້ຂໍເບີຂໍເຟສກັນໄວ້ວ່າ ມື້ອື່ນມື້ຮືຊິໄປຫາເດີ. ໄປອີ່ຫຼີ ຂີ່ລົດຈັກ ຊິງໄປ ຂີ່ລົດຈັກຊິງໄປເມືອງຄົງ. ບໍ່ແມ່ນຄລິບແລກເພິ່ນຖ່າຍ ຂ້ອຍຈື່ລາວວ່ານ້ຳຖ້ວມແມ່ນບໍ່? ຫຶ? ຄລິບນະ ເພິ່ນໄປເມືອງຄົງແລ້ວນ້ຳຖ້ວມແມ່ນບໍ່? ເພິ່ນເອົາໂທລະສັບ ຄລິບແລກໆ ບໍ່ແມ່ນ ບໍ່ແມ່ນຫວາ? ໄປຮົມຢາ. ໂອ້ ໄປຮົມຢາ ຄລິບແລກເປັນຄລິບຮົມຢາ ໄປອົບນວດ. ໂອ້ ເພິ່ນນີ້ມັກຮົມຢາແຕ່ໃດເນາະ. ແມ່ນ. ອໍ ຮົມຢາແບບໃດ? ຫຶ? ຮົມຢາແບບມີຜູ້ສາວຫວາ? ໂອ້ ທຸຍ ບໍ່ແມ່ນ. ໂອ້ຍ ເອົາດີໆໄດ໋ ເສື້ອຂ້ອຍມັນແຮງ ເຂົາແຮງສົງໄສ. ມາບັດນີ້ ອັນ ເລີ່ມໄປຖ່າຍກັບຄົນດັງອີ່ຫຍັງຫັ້ນນະ. ແລ້ວກໍລາວຖ່າຍນຳພວກຂ້ອຍແດ່ ແລ້ວກໍຖ່າຍ ເອົາ ສ່ວນໃຫຍ່ໄປແຕ່ສອງຢ່າງ ຂ້ອຍ ແລ້ວກໍອ້າຍບໍ່ໄດ້ ບ່າວຂຽວ. ທີມດຽວກັນ ແລ້ວກໍຂ້ອຍ ອັນ ບ່າວຂຽວ. ຂ້ອຍ ອັນນັ້ນຄືເຄີຍຍິນລາວເລົ່າວ່າ ບ່າວຂຽວຈັກເດຕັ້ງຊ່ອງໃຫ້ລາວ. ແມ່ນໆ. ບ່າວຂຽວ ຂ້ອຍກໍແນະນຳວ່າ ອ້າຍຂຽວລາວເປັນຄົນທີ່ວ່າຮູ້ຈັກອີ່ຫຍັງຫຼາຍຢ່າງ ລອງໃຫ້ລາວເຮັດໃຫ້ນະ. ກໍເລີຍວ່າ ອັນນັ້ນ ເລີ່ມຖ່າຍ ຊ່ອງນະຜ່ານ ແຕ່ຍັງບໍ່ທັນໄດ້ເງິນບັດນີ້. ອ້າວ ເປັນຫຍັງ? ອັນ ມັນຍັງບໍ່ທັນໄດ້ແອັດເຊັນ. ໂອ້ ແຕ່ກ່ອນຕ້ອງໄດ້ຖ້າແອັດເຊັນເນາະ. ແມ່ນໆໆ. ແລ້ວໄປສະນີບ້ານເຮົານີ້ຍາກໆຢູ່ນະ ແຕ່ກ່ອນ. ແມ່ນໆ ເນາະ ຕ້ອງຖ້າ ຍັງຈື່ໄດ້ຕອນນັ້ນ ຊ່ອງຜ່ານໆ ໂດດເຕັ້ນດອງໆ ພາກັນໄປຖ່າຍຮູບງານຄອນເສີດຢູ່ສະໜາມກິລາ. ໄປຖ່າຍງານຄອນເສີດໃນວັນທີ ມື້ທີ 3 ມື້ທີ 3 ງານຄອນເສີດມື້ສຸດທ້າຍ. ວັນທີ 31 ຄວາມໝາຍວ່າມັນຕິດ ເດືອນ 12 ທີ 31 ຊ່ອງຜ່ານໆ ຕອນເຊົ້າ ຜ່ານ ກໍຍັງຈື່ຢູ່ ຈື່ເລີຍເນາະ. 2010 ຕອນ 2019 ນີ້ແຫຼະ. ຊ່ອງຜ່ານໆ ແບບອັນນີ້ນະ ເດີ ແບບວ່າມື້ອື່ນມາກໍແມ່ນ 2020 ຫັ້ນນະ. ຫັ້ນແຫຼະ ຊ່ອງຜ່ານໆ ພຸ້ນນະ ໂອ້ ເຕັ້ນນ້ອງໆ ໂອ້ ຕັ້ງໃຈເຮັດເຮົາ ຕັ້ງໃຈເຮັດ ຕັ້ງໃຈເອົາເງິນ ບັດນີ້ເພິ່ນວ່າເດ້. ຖ້າແອັດເຊັນບໍ່ບັດນີ້? ຮະ ແມ່ນ ຖ້າແອັດເຊັນບັດນີ້. ຈັ່ງໃດກໍແນ່ນອນ ເງິນມັນຂຶ້ນຢູ່ແລ້ວ ຖ້າມີແຕ່ຖ້າກອກຂໍ້ມູນໃສ່ແລ້ວກໍເອົາເງິນເລີຍນະ. ແບບເລີ່ມຖ່າຍ ຖ່າຍໄປຖ່າຍມາ ເລີ່ມລົງ ເລີ່ມລົງ ດຣອບລົງ ເປັນຫຍັງ? ບໍ່ມີຄອນເທັນຖ່າຍ. ບໍ່ມີຄອນເທັນ. ແມ່ນ ກັບໄປຖ່າຍຮູບຄືນ ປະຢູ່ຫັ້ນແຫຼະ ຊ່ອງຫາ. ກໍເລີຍປະຍາວນານເລີຍ. ຕອນເພິ່ນເລີ່ມເຮັດນີ້ ຖ່າຍກັບນາງນ້ອຍແມ່ນບໍ່? ຕອນນັ້ນບໍ່? ແມ່ນ ຖ່າຍກັບນາງນ້ອຍ ແລ້ວກໍຖ່າຍກັບພວກຂ້ອຍນີ້ ເອົາບ່າວສຸກ ບ່າວກ້ອຍ ຜູ້ນັ້ນຜູ້ນີ້ມາເຮືອນນີ້ແຫຼະ. ມາເຮືອນ ມາໜ້າເນາະ ເຮືອນນ້ອຍໆ ເພິ່ນນີ້ແຫຼະ. ພາກັນມານັ່ງຊຸມແຊວກັນ ພາກັນເຮັດຄລິບ ເຮັດຄລິບອີ່ຫຍັງ ເອີ້ນນຳກັນ. ບັດນີ້ຊ່ອງມັນບໍ່ໄປ ບັດນີ້ຊ່ອງລາວ ແຕ່ວ່າບາງທີຍອດວິວຫຼາຍຢູ່ ແຕ່ວ່າເງິນມັນໄດ້ບໍ່ຫຼາຍຫັ້ນນະ. ກໍໄດ້ເລີ່ມທໍ້. ບັດເວລາເພິ່ນໄປເອົາເງິນ ໄປເອົາຢູ່ພຸ້ນໃດ໋ ຢູ່ອຸບົນພຸ້ນໃດ໋. ເອົ້າ ຄືມາໄປເອົາຢູ່ພຸ້ນນະ? ລາວໃຊ້ອີ່ຫຍັງແຫຼະ ບັນຊີໄທ. ເອີ ແມ່ນໆໆ. ໂອ້ ຕ້ອງໄດ້ຂ້າມໄປເອົາເງິນຢູ່ພຸ້ນ 100 200 ຫຼຽນ ລາວບໍ່ຈັກຊິຂ້າມໄປເອົາຫັ້ນນະ ມັນກໍເບິດຫຼາຍ. 100 200 ຄັນຍຸກລາວກໍໜ້າຈະ 100 ໜຶ່ງ 800,000 ເນາະ. 800,000 800,000 ແຫຼະ ຄ່າລົດຂ້າມໄປຂ້າມມາອີກ ເບິດກ່ອນເນາະ. ແມ່ນ. ເອີ ພໍແຕ່ຄຸ້ມຄ່າໄປອຸບົນຊື່ໆ. ແມ່ນ ໆ. ຖືວ່າ ຄືບັດນີ້ມາ ຂ້ອຍກໍຍັງຊ່ອຍເພິ່ນຖ່າຍຮູບຢູ່. ເອີ ຍັງຊ່ອຍໄປຊ່ອຍມາ ຖືນັ້ນຖືນີ້. ເອົ້າ ເຈົ້າ ໂອ້ ເຈົ້າໄປຖ່າຍຮູບນຳລາວເລີຍ? ແມ່ນໆ. ໂອ້ ລາວເປັນຕາກ້ອງຫຼັກ. ແມ່ນໆ. ເຈົ້າແບບຊ່ອຍ ເປັນລູກນ້ອງ ລາວເປັນຫົວໜ້າຫັ້ນນະ. ໂອ້ ຟີລແບບຈັບໄຟ ຈັດໄຟ ແມ່ນ ຈັດນັ້ນຈັດນີ້. ແມ່ນໆ. ໂອ້ ແບງຊ່ອຍໂທນີ້. ໂອ້ ແມ່ນ ຟີລແບບນີ້ເນາະ ຈັບແລ່ນນຳກົ້ນກັນຫຍັງນີ້ແຫຼະ. ກໍເລີຍມາບັດນີ້ ຂ້ອຍກໍເລີ່ມເມື່ອຍ ເລີ່ມເມື່ອຍ ເລີ່ມເມື່ອຍ ເພາະຊ່ວງເຂົ້າພັນສານີ້ ມັນບໍ່ມີອັນງານຖ່າຍຮູບໃດ໋ ຊ່ວງເຂົ້າພັນສາ ຕ້ອງອອກພັນສາ ມັນຈຶ່ງມີງານຖ່າຍຮູບ ງານດອງຫັ້ນນະ. ເປັນຫຍັງ? ຮະ? ຊ່ວງເຂົ້າພັນສາເຂົາບໍ່ແຕ່ງງານເດ້. ໂອ້ ມັນບໍ່ດີ. ແມ່ນ ຄືວັດທະນະທຳເຮົາ ສາສະໜາເຮົານະ ເຂົາບໍ່ນີ້ ເຂົາເຄີຍຮູ້ຄືກັນເດ້ນີ້ ເຂົາແຕ່ງງານເຂົ້າພັນສາບໍ່ໄດ້. ເພາະວົງດົນຕີຫຍັງກໍຢ່າ ຫາເງິນບໍ່ໄດ້ແຫຼະຊ່ວງນັ້ນ. ອໍ ຊ່ວງເຂົ້າພັນສາມາ ຍ້ອນວ່າເຂົາເວົ້າວ່າງົດເຫຼົ້າເຂົ້າພັນສາຫັ້ນເນາະ. ແມ່ນໆ. ເອີ ຄວາມໝາຍ ມາບັດນີ້ ພໍຂ້ອຍກໍເລີ່ມເມື່ອຍບັດນີ້. ເລີ່ມເມື່ອຍ ຂ້ອຍກໍກັບໄປຢູ່ກັບທີມງານຈັກເດ ຕັ້ງໃຈເຮັດຄລິບຫັ້ນນະ. ແບບວ່າຖ່າຍຮູບມັນກໍ ໂອ້ຍ ຊ່ວງນັ້ນມັນເງິນມັນກໍບໍ່ເຂົ້າຫຍັງນະ ຂ້ອຍກໍເລີຍກັບມາຖ່າຍຮູບ ເອີ ນັ້ນ ກັບມາເຮັດຄລິບ ກັບລູກເຜິ້ງອາກ້ອຍຫຍັງຫັ້ນແຫຼະ. ພາກັນເຮັດຄລິບ ໄດ້ເງິນໄດ້ຫຍັງມາ ມາບັດນີ້ຂ້ອຍກໍໄປຢູ່ IDC ຢູ່ກັບບິກໃຫຍ່. ອໍ ບິກໃຫຍ່ຕອນນັ້ນກໍກຳລັງຊິເຮັດຢູທູບ ກຳລັງເລີ່ມເພື່ອນເນາະ. ແມ່ນ. ໂອ້ ຕອນນັ້ນຄັນຊິເວົ້າຕອນຍຸກພວກອ້າຍເພິ່ນເຮັດນີ້ ຂ້ອຍຍັງ ໂອ້ຍ ຈັກຍັງເປັນເດັກກະລອກກອກແກກຢູ່ແຖວບ້ານຢູ່ເນາະ. ກໍເຫັນຫຼິ້ນຢູທູບເນາະ ແຕ່ວ່າກໍເຫັນເນາະ ຮູບດັງແຮງເນາະແຕ່ກ່ອນ. ມາບັດນີ້ເນາະ ຂ້ອຍຫັ້ນໄປຢູ່ກັບບິກໃຫຍ່ຫຍັງແຫຼະ ອ້າຍຂຽວໄປຢູ່ກ່ອນ ໄປຢູ່ກັບບິກໃຫຍ່ກ່ອນ. ບັດນີ້ພວກຂ້ອຍກໍໄປຖ່າຍຄລິບມາຈ້ອງປະແຈມກັນແຫຼະ. ເອົາລົງຢູທູບຫຍັງນຳ ເອົາລົງເຟສບຸກນຳ. ບັດນີ້ບິກໃຫຍ່ກໍຢາກເຮັດຢູທູບບັດນີ້. ວ່າມັນໄດ້ແທ້ວະ ເງິນ ວ່າບິກໃຫຍ່ໄດ້ແທ້ວະ. ບັດນີ້ບິກໃຫຍ່ກໍຢາກຫາສະໄຕຂອງຕົວເອງ ວ່າຕ້ອງເຮັດຈັ່ງໃດ ກໍເລີຍໃຫ້ເວົ້າໄທປົນລາວ. ເຫັນອ້າຍຂຽວລາວຈະເຮັດຄລິບ ຄລິບໜຶ່ງດອກ ລາວລຽນແບບແບກິວ ແຕ່ວ່າລາວໃສ່ຊື່ແບກຽນ. ໂອ້ ແບກຽນ. ເອີ ມາບັດນີ້ມັນບໍ່ເຂົ້າທາງຂອງອ້າຍຂຽວ ບິກໃຫຍ່ກໍເລີຍເຮັດແບກຶບັດນີ້. ຊ່ວງນັ້ນເພງອີກືມາເນາະ. ແມ່ນ ຕອນນັ້ນເພິ່ນກໍຍັງບໍ່ທັນໄດ້ໃສ່ແບກຶເດ້. ຕອນນັ້ນຍັງເວົ້າລາວປົນໄທ ບັດນີ້ເພງເພິ່ນໄປນະ ເພງອີກືຫັ້ນນະ. ພໍດີ FC ຕັ້ງໃຫ້ ແບກື ກໍເລີຍເປັນແບກືເນາະ. ກໍເລີຍໃສ່ມາເປັນແບກື. ນີ້ບິກໃຫຍ່ກໍເລີ່ມດັງມາ ອ້າຍໂຊກໍແບບວ່າຈະກັບມາເຮັດບັດນີ້ ເຫັນບິກໃຫຍ່ເຮັດໄດ້ຫັ້ນນະ. ວ່າ ເອີ ບິກໃຫຍ່ມັນ ບິກໃຫຍ່ໄດ້ເງິນກ້ອນແລກກໍໄປຊື້ລົດນະ. ຊື້ລົດຈັກ GPX ມາຂີ່. ມານີ້ອ້າຍໂຊກໍເລີ່ມມີໄຟຂຶ້ນຫັ້ນນະ. ແມ່ນ ເຫັນຊ່ວງແລກບິກໃຫຍ່ແລ້ວນະ ອ້າຍໂຊມີໄຟ ເອີ ມີໄຟ ຂຶ້ນ ມີກຳລັງໃຈເນາະ. ເລີ່ມເຂົ້າຫາຈັກກັນບັດນີ້ກັບບິກໃຫຍ່ ອ້າຍໂຊນະ. ເລີ່ມເຂົ້າຫາຈັກກັນ ອ້າຍໂຊກໍນັດກັນກັບບິກໃຫຍ່ລອງເຮັດເພງ ຄົນນີ້ຂ້ອຍຮັກ ເພງແລກເພິ່ນຫັ້ນແຫຼະ ກັບບິກໃຫຍ່. ແມ່ນ ເພງແລກ. ທຸກຄົນ ບາງຄົນເຂົາບໍ່ ເຂົາຄິດວ່າເພງແລກຂອງອ້າຍໂຊແມ່ນຢາກເປັນລູກເຂີຍເດ້ ແຕ່ບໍ່ແມ່ນເນາະ. ເພງແລກຂອງອ້າຍໂຊແມ່ນ ຄົນນີ້ລະຂ້ອຍຮັກ ຄົນນີ້ຂ້ອຍຖືກໃຈ. ແມ່ນ ມາບັດນີ້ເພງແລກອອກໄປກໍບໍ່ປັງ ບໍ່ໄປ ບໍ່ໄປ. ເອີ ມາບັດນີ້ ມີນ້ອງຊາຍຜູ້ໜຶ່ງຊື່ສິດ ສິດ 240,000 ກັບບ່າວສິດເນາະ. ບ່າວສິດ ມັນຢາກຂາຍເພງ. ມັນຢາກຂາຍເພງນີ້ແຫຼະ. ພໍດີໄປຖືກຫູຂອງອ້າຍໂຊນະ ຄຳວ່າຢາກເປັນລູກເຂີຍໜ້ອຍດຽວດອກ. ພໍດີດອກ ເຂົາເອົາມາເຮັດກໍສົ່ງໃຫ້ຈີເຈມ. ມັນມີເນື້ອເກົ່າຢູ່ ເນື້ອເກົ່າບ່າວສິດແຕ່ງນີ້ແຫຼະ. ແມ່ນໆ ນີ້ແຫຼະ ພໍ່ແມ່ ອີ່ແມ່ອີ່ພໍ່ຢາກອຸ້ມຫຼານ ອີ່ຫຍັງນີ້ນະ. ເອີ ນັ້ນແຫຼະ ນັ້ນແຫຼະ ປະມານນັ້ນ. ເຄີຍຟັງຢູ່ ພໍດີອັນ ໄຮໂຊແບບໄດ້ເງິນກ້ອນແລກອີກເດ້ ກ້ອນໄຮໂຊນະ ແບບກ້ອນສຸດທ້າຍເນາະ. ແມ່ນໆ ຕົວຊິເຮັດເພງຢາກເປັນລູກເຂີຍຫັ້ນ ໄດ້ເງິນກ້ອນແລກ ກະຕິດຕໍ່ຫາຊີເຈມຫຍັງກໍໄດ້. ບັດນີ້ກ່ອນລາວຊິບູມແຮງ ຄືພວກຂ້ອຍໄປຫຼິ້ນ ໄປຫຼິ້ນບຸນບັ້ງໄຟ ຢູ່ນາລັກນາຫຼົງ. ບັດນີ້ພວກເພິ່ນ ຢູ່ໄທບໍ່? ບໍ່ນະ ນີ້ນະ ຢູ່ຫຼັກ 24 ນະ ຫຼັກ ບ້ານນາລັກນະ ຫຼັກ 10 ປາຍນະ. ບັດນີ້ຂ້ອຍກໍໄດ້ຮູ້ຈັກກັບທີເຈມ ຄັ້ງແລກຄືກັນ. ເຈົ້າໄປເຈີທີເຈມຢູ່ພຸ້ນ? ຢູ່ພຸ້ນ. ໂອ້ ຄັ້ງແລກ. ແມ່ນ ຄັ້ງແລກ ມາບັດນີ້ ເພງໃສ່ໃຈໄດ້ແຕ່ມອງ ທີເຈມກໍເປີດໃຫ້ຂ້ອຍຟັງຄົນແລກອີກ ຍັງບໍ່ທັນປ່ອຍອີກ. ຍັງບໍ່ທັນປ່ອຍຄືກັນຕອນນັ້ນ. ແມ່ນ ມາບັດນີ້ ຫຼັງຈາກຫຼິ້ນບຸນບັ້ງໄຟແລ້ວ ກະມາແວ່ເຮືອນໝູ່ ລຸ້ນນ້ອງຂອງໄຮໂຊຫັ້ນແຫຼະ. ມາແວ່ ພວກເພິ່ນກໍເປີດເພງຟັງ ເພິ່ນເປີດເພງຢາກເປັນລູກເຂີຍນະ ໂຄດແປກໃໝ່ເລີຍສຳລັບຂ້ອຍ. ໂອ້ຍ ໄຮໂຊ ວ່າຈັ່ງໃດກໍຕ້ອງໄປ ຈັ່ງໃດກໍຕ້ອງໄປ. ມັນແຕ່ກ່ອນນະ ເພງລາວເນາະ ມັນກໍຄືແບບຕອນແຕ່ກ່ອນແຫຼະ ຄືເຮົາເຄີຍຟັງ ເຮົາບໍ່ເຄີຍຟັງແບບນີ້ເດ້. ແມ່ນ ແຕ່ກ່ອນ ເພາະວ່າໄຮໂຊ ຈັ່ງໃດເພງນີ້ກໍຕ້ອງປັງ ຕ້ອງໄປ. ຂ້ອຍກໍຮ້ອງນຳໄອ້ຕີເດ້ວ່າ ຖ້າເພງໜ້າ ຖ້າເພງໜ້າ. ໂອ້ ເກືອບເນາະ ຄັນຊັ້ນກໍເກືອບບ່າວອາລີລູກເຂີຍໄຊມອງແລ້ວຊັ້ນ ເກືອບ. ກໍຖ້າເພງໜ້າແລ້ວ. ຄັນເພງນີ້ໄປ ແມ່ນອ້າຍຊິເຮັດເລີຍ ໄດ້ເງິນກ້ອນແລກອີ່ຫຼີເດ້ວ່າ. ເພາະວ່າມັນໄດ້ອັດອີ່ຫຍັງແລ້ວ ອັດສຽງອັດຫຍັງແລ້ວ ເພາະວ່າຈະປ່ອຍດັງ ຈັ່ງໃດກໍດັງ. ບີດກໍທີເຈມເຮັດເນາະ ຈ້າງທີເຈມຄືກັນ. ຖ້າວ່າຢາກເຮັດຕໍ່ ເຂົາວ່າ ມີບັກອັນນີ້ນີ້ເຮັດເກັ່ງອີກ ເຂົາວ່າ ບັກເທບເບິ້ບອຍ. ບັກໂທກເນາະ ເທບເບິ້ບອຍ. ຕອນນັ້ນພວກເພິ່ນກໍບໍ່ທັນຈັກເທບເບິ້ບອຍແລ້ວນະ. ແມ່ນ. ເພາະວ່າຈັ່ງໃດກໍຕ້ອງໄປ ຕ້ອງດັງ ຄັນດັງເດີ ຢ່າລືມນ້ອງເດີ. ເອີນະ ເພິ່ນວ່າ ກໍເລີຍປ່ອຍ ປ່ອຍປັບກໍດັງເລີຍບັດນີ້. ປ່ອຍແລກໆບໍ່ໄປບໍ່ວະ? ປ່ອຍແລກໆໄປເລີຍບໍ່ແລກໆ ຫຼືວ່າມັນ ແລກໆບໍ່ທັນປ່ອຍ ບິກໃຫຍ່ປ່ອຍທີເຊີລົງ ຕິກຕັອກ ຕິກຕັອກກ່ອນ. ໄປ ໄປເລີຍ ໄປທ່ອນຕິກຕັອກເນາະ. ແມ່ນ. ບັດນີ້ປ່ອຍ ໂຄດດັງ ດັງແຮງເດ້ ຕອນນັ້ນ. ເຮົາກໍຍັງບໍ່ທັນຢູ່ໃນທີມງານເນາະ. ແມ່ນ. ເຮົາຄິດວ່າອັນນັ້ນ ໄອ້ບິກນະ ເຮົາຮູ້ແລ້ວວ່າຄົນລາວ. ບັກເກມນີ້ບໍ່ຮູ້ເລີຍ ແຕ່ວ່າຮູ້ວ່າເປັນຄົນລາວ ແຕ່ໄອໂຊນະ ຄິດວ່າເປັນຄົນໄທນະ. ບໍ່ ແມ່ນ ແມ່ນ ແລ້ວແຕ່ງໂຕສະໄຕຄືໄທ. ແຕ່ວ່າມື້ແລກທີ່ເພິ່ນແຊັດຫາຂ້ອຍນະ ກໍຍັງຄິດວ່າເປັນຄົນໄທຢູ່ ພິມພາສາໄທເດ້. ພິມຕິດໄທເນາະ. ຕອນນັ້ນເພິ່ນໄປຢູ່ເປັນຕາກ້ອງຢູ່ໄທເດ້. ນີ້ເພງມັນໄປ ມັນປັງດັງຂະໜາດເລີຍບັດນີ້. ບັດນີ້ລາວກໍເລີ່ມໄປທົວໄປຫຍັງຫັ້ນນະ. ລາວກໍບໍ່ລືມຂ້ອຍອີກເດ້ນະ. ແມ່ນ ບໍ່ລືມອ້າຍນ້ອງເບິດທຸກຄົນທີ່ວ່າ ໄອໂຊລາວບໍ່ລືມອ້າຍນ້ອງ ນັບຕັ້ງແຕ່ຫາງແຖວ ຄົນທີ່ບໍ່ມີຊື່ສຽງ ລາວກໍຍັງບໍ່ຖິ້ມ. ແມ່ນ ໄອໂຊຍອມຮັບ ໄອໂຊລາວມີນິໄສລາວຈັ່ງໜຶ່ງເດີ. ເຈົ້າຢູ່ນຳລາວມາດົນ ເຈົ້າແຮ່ງຊິເຂົ້າໃຈ. ຂ້ອຍຢູ່ນຳລາວຫາກໍ ຂ້ອຍຢູ່ມາ 6 ປີແລ້ວ. ກໍເຄິ່ງໜຶ່ງຂອງເຈົ້າ. ແມ່ນ. ລາວນີ້ຕໍ່ໃຫ້ບໍ່ມີເງິນ ລາວກໍຊິໄປຕິດໜີ້ມາໃຫ້ນ້ອງກິນ. ແມ່ນ. ລາວກໍບໍ່ລືມອ້າຍນ້ອງ. ກັບຕອນນັ້ນຊິໄປໂຮງຢາ ລາວບໍ່ມີເງິນຈັກກີບໄອໂຊ. ຂ້ອຍມີເງິນຢູ່ 32 ພັນ. 32 ພັນ. ຄ່າໄປໂຮງຢາຄົນລະ 15 ພັນ. ດີກູຢືມແດ່ເງິນ ໄປໂຮງຢາໄປ. ເພາະວ່າຂ້ອຍມີແຕ່ 32 ພັນນະໄອໂຊ. ໂອ້ ພໍດີຄົບ ໄປໂຮງຢາແລ້ວປຶບ ໄອ້ເທ່ ນັດມາ ໄປກິນເບຍ ໄປກິນເບຍໄປນຳກັນ ໄປ. ຊິມີ 12 ພັນ ຫຼື ພັນກີບກໍຕ້ອງໄປນຳກັນນະ ຂ້ອຍກັບລາວສອງຄົນ. ແມ່ນ. ຖ່າຍຮູບແລ້ວ ມານອນຢູ່ນີ້ນີ້ ກໍຍັງນອນນຳກັນໄດ້ ນອນຢູ່ກະຕູບ ກະຕູບເກົ່າເດ້. ຕູບເກົ່າຢູ່ໜອງ. ໂອ້ ຄັນຈະນອນຕອນນັ້ນ ແຕ່ຂ້ອຍມາໃຄແນ່ ຂ້ອຍມາຊ່ວງມັນຣີໂນເວດແລ້ວ ຊ່ວງດັງ. ຊ່ວງດັງແລ້ວ ຊ່ວງນີ້ແລ້ວ. ໂອ້ ຄັນວ່າມາຊ່ວງແລ້ວບໍ່ທັນດັງ ກໍຊິລຳບາກກັນເລີຍ. ແມ່ນ ຫຼາຍເລື່ອງລາວກັນແຫຼະ. ຂ້ອຍເລີ່ມສະໜິດຖືກຄໍກັນກໍຕອນກິນເຫຼົ້າປອກຫັ້ນແຫຼະ. ໂອ້ ຊວນລາວກິນເຫຼົ້າ. ລາວ ລາວຊວນກິນເຫຼົ້າ ກິນເຫຼົ້າປອກ. ໂອ້ ເອົ້າ ມັນຮິດເດ້ຊ່ວງໜຶ່ງໃນເຟສບຸກ. ແມ່ນໆໆ ຊວນກິນ ໂອ້ ກິນເຫຼົ້າປອກ. ເວລາໄປນັ້ນໄປນີ້ ໄປຕ່າງແຂວງ ຫຼືວ່າໄປຫຼິ້ນເຮືອນໝູ່ເຮືອນຫຍັງ ລາວບໍ່ກິນແລ້ວ ກິນແຕ່ເຫຼົ້າປອກແຫຼະ. ປອກປຶບ ໂອ້ ກິນຕິດໃຈແຮງ. ຕາມແທ້ ບາງຄົນບໍ່ຮູ້ເດ້ FC ຢູ່ເມກາເນາະ ເຫຼົ້າປອກມັນຊິເປັນເຫຼົ້າຂາວແມ່ນບໍ່? ແມ່ນ. ເຫຼົ້າຂາວ ແລ້ວກໍໃສ່ເກືອ ໃສ່ເກືອ ເກືອ ແລ້ວກໍບີບໝາກນາວໃສ່ ແລ້ວກໍເອົາມືບັງ ແລ້ວກໍ ບໍ່ ແລ້ວກໍໃສ່ສະໄປນຳ. ໂອ້ ໃສ່ສະໄປ ນ້ຳສະໄປເນາະ. ແລ້ວກໍຕົບ ປອກ ມັນກໍເປັນປອກກິນບາດນີ້. ແມ່ນ ເຫຼົ້າປອກ. ໄອໂຊນີ້ຄືຄົນໝູ່ລາວເອງ ພວກຫຼິ້ນຫຍັງ ພວກທີ່ວ່າຖານະສູງກວ່າຈະມັກດູຖູກລາວແຕ່ກ່ອນ. ແມ່ນໆໆ ຄືແບບລາວຕ່ອຍກີຕາຮ້ອງເພງກໍເວົ້າໃຫ້ລາວ ເວົ້າແບບເວົ້າເຍີ້ຍເວົ້າຫຍັງຫັ້ນນະ. ໂອ້ ມຶງຊິເປັນນັກຮ້ອງບໍ່ໄດ້ດອກ. ເອີ ແມ່ນ ລາວນັ່ງຢູ່ບ່ອນນີ້ ນີ້ ຢູ່ບ່ອນນີ້ໂລດ ແຕ່ກີ້ມັນເປັນຫຍ້າເລີຍຢູ່ນີ້. ໂອ້ ເປັນຮົ້ວ. ແມ່ນໆ ແຕ່ ລາວນັ່ງຕ່ອຍກີຕາຫຼິ້ນຕອນນັ້ນ ລາວກໍເວົ້າສູ່ຟັງຢູ່ແບບອັນນັ້ນ ອ້າຍອັນນີ້ຢາກເປັນນັກຮ້ອງ ອ້າຍຢາກເປັນນັກຮ້ອງ ແຕ່ວ່າໝູ່ຄູ່ແບບ ຄືແບບເຂົາຢາກ ອັນນີ້ແບບວ່າຢາກ ເຂົາຄືບໍ່ຊັບພອດວະ. ແມ່ນ ບໍ່ຊັບພອດ. ບັດລາວດັງແລ້ວກໍແລ້ວແຕ່ຄວາມຄິດເຂົາພວກນັ້ນເນາະ. ກໍບໍ່ວ່າກັນ ແຕ່ວ່າລາວກໍເອົາໂຕນັ້ນແຫຼະມາເປັນຈຸດທີ່ວ່າຈູດຊະນວນລາວ. ເຖິງຊິບໍ່ມີເງິນກໍຢ່າ ລາວກໍຍັງຊິເຮັດ ແຕ່ວ່າເພງນະ ລາວຢາກເປັນນັກຮ້ອງອີ່ຫຼີ. ລາວວ່າອັນຕາກ້ອງ ອ້າຍເປັນຕະຫຼອດຊີວິດບໍ່ໄດ້ຕາກ້ອງ. ລາວຢາກເຮັດຕາມຄວາມຝັນ. ສິນລະປິນທີ່ລາວມັກແຮງນີ້ຄືມານີຮອນນາ. ແມ່ນ ເພງດຽວທີ່ຮ້ອງໄດ້ເນາະ. ເພງຕົວເອງຍັງລືມເນື້ອເດ້ ແຕ່ເພງມາລີຮອນນາບໍ່ລືມຈັກເທື່ອ. ຮ້ອງໄດ້. ເວລາໄປວອກໄປວຽງໄປອຸບົນ ແບບວ່າຮ້ານກິນດື່ມເຂົາໃຫ້ຂຶ້ນຮ້ອງ ລາວກໍໄປຮ້ອງເພງເດັກນ້ອຍ ຈ້າ ເດັກນ້ອຍເດ້ ໄປ ໂອ້ຍ ລາວຮ້ອງໄດ້ເລີຍ ໄອໂຊ. ແຕ່ວ່າຄັກໆ ແຕ່ວ່າເປັນຊົງຢັນທີ່ດີນະ ຂ້ອຍກັບລາວນີ້ຄືແບບອັນນີ້ນະ ແມ່ນ ຈັກຮອດຂີ້ຮອດພຸງກັນ. ຈະຮູ້ຈັກເບິດເນາະ ຈັກຮອດນິໄສແບບລາວບໍ່ມັກອັນໃດແນວໃດ ແລ້ວກະອີກຢ່າງລາວມັກເວົ້າຈີ້ ເວົ້າຫຍອກ. ຄັນຄົນບໍ່ຈັກນີ້ຄຽດໂລດນະ. ແມ່ນ. ຄັນຄົນບໍ່ຈັກ ຫຍອກແບບຟີລແບບ ຫຍອກແບບຄົນສະໜິດກັນເທົ່ານັ້ນ. ຄັນຄົນທີ່ແບບບໍ່ສະໜິດກັນນີ້ຟັງແລ້ວຫຍອກ ຄືແບບ ຄືລາວດູຖູກ ຄືລາວເວົ້າໃສ່ນະ. ເອີ ແມ່ນໆໆ. ຄັນຄົນຮູ້ຈັກນິໄສລາວກໍປົກກະຕິທຳມະດາ. ແມ່ນ ເຄນໄອພີໄດ້ຊິຕີລາວຕະຫຼອດ. ຮະ? ເຄນໄອພີນະ ບໍ່ຮູ້ວ່າລາວຫຍອກ ຊິຕີລາວຕະຫຼອດ. ອໍ ວ່າອ້າຍຫຍອກກໍບໍ່ໄດ້. ຕັ້ງແຕ່ເຄນໄອພີ ຕັ້ງແຕ່ມີ ຄວນຕະຫຼອດເວີຍ ນັ່ງຟັງຢູ່ໃນນີ້. ເຄນໄອພີ ຕັ້ງແຕ່ສະໄໝກ່ອນນະ ໄອໂຊຫຍອກຄຽດນະ. 20 ພັນສາບໍ່ພັນໃຫ້. ເຫັນແລ້ວນີ້ມີລາຍມາແຮງຮ້າຍອີກ ຊິຕີເດນີ້. ກັບອັນນັ້ນ ເວລາສັງສັນນີ້ ໄອໂຊຊິມັກເຮັດກິນ. ແມ່ນ ລາວມັກເຮັດກິນ ລາວມັກແຕ່ງກິນມາແຕ່ໃດລາວ. ແມ່ນ ແມ່ນ. ຕັ້ງແຕ່ຢູ່ນຳເຈົ້າພຸ້ນນະ. ແມ່ນ. ສະໄໝເພງຍັງບໍ່ດັງເລີຍ ລາວກໍເຮັດຈັ່ງຊີ້ບໍ່ ຊອຍຈອກຊອຍຈຸ ເຮັດຊີ້ນນີ້ບໍ່? ຄືກັນ ຊອຍຈຸເພິ່ນຍັງບໍ່ທັນໄດ້ກິນຕອນນັ້ນຫາ. ອ້າວ ແມ່ນບໍ່? ແມ່ນ. ສະແດງວ່າອັບເກຣດ. ເພິ່ນເລີ່ມກິນຕອນໃດ? ເພິ່ນເລີ່ມກິນຕອນ ບໍ່ແມ່ນ ຕອນ ເລີ່ມ ບໍ່ວ່າມື້ສະຫຼອງ ບໍ່ ເລີ່ມຖ່າຍຢູທູບຍັງບໍ່ທັນຜ່ານ. ໂອ້ ເລີ່ມເຮັດຄລິບຫັ້ນນະ. ໂອ້ ເລີ່ມເຮັດຄລິບ ຊື້ຕັບແບ້ມາ. ໂອ້ ຊອຍຈຸແບ້. ແມ່ນ ຕັບແບ້ມາກິນ ຂ້ອຍກິນຂ້ອຍຮາກອອກຄັ້ງແລກ. ມີບໍ່ວະໃນຄລິບ ໃນຊ່ອງຢູທູບມີບໍ່? ຕົວນັ້ນ ລອງວິດີໂອຕົວນັ້ນຍັງບໍ່? ໜ້າຊິຍັງໃນຊ່ອງລາວ. ໂອ້ ໃນຊ່ອງລາວ. ແມ່ນໆ ຊ່ອງໄກ່ບຸນວັດພູດອກ. ເອີ ດຽວເຮົາໄປຄົ້ນນຳມາເບິ່ງເນາະ ໃຫ້ທຸກຄົນເບິ່ງ. ພໍດີລາວກໍເລີ່ມກິນມາເລີຍ ກິນຊອຍຈຸນະ. ແຕ່ເລື່ອງໃນຂອງກິນ ໂອ້ຍ ຂອງກິນແຊບ. ແຊບ ແລ້ວກໍ ແຊບ ລາວເຮັດແຊບຕິ. ເປັນຄົນ ຂ້ອຍຢາກຕັກເຕືອນ ຂ້ອຍຢາກຕັກເຕືອນລາວຢູ່. ເອີ ນີ້ລາວໄລ່ເມຍແລ້ວກໍໄຄ ເວລາລາວໄປນະ ເປັນລາວຈ່າຍເບິດ ລາວເຮັດນິໄສລາວຫາ. ແມ່ນ. ແບບຄົນຈ່າຍ ແລ້ວກໍສັ່ງອາຫານກິນ ສີ່ຄົນກໍສັ່ງມາເຕັມໂຕະ ແມ່ນໆ ຈັ່ງຊີ້ ມັກສັ່ງຫຼາຍໆເນາະ. ບໍ່ແມ່ນວ່າລາວຊິແບບວ່າ ອັນ ເອົາໜ້າເອົາຫຍັງ ລາວແຄ່ຢາກຮັກແພງ. ລາວກໍຈັ່ງຊີ້ໄດ໋ ລາວຢ້ານອ້າຍນ້ອງບໍ່ອີ່ມຈັ່ງຊີ້. ເອີ ແມ່ນ. ລາວກໍໄປກິນເຂົ້າກິນຫຍັງ ທຸກຄົນສັງເກດວ່າ ໄອ້ໂຊສັ່ງຫຼາຍໆ ແລ້ວກິນອີ່ມ ບໍ່ອີ່ມກໍເອົາເມືອ ເອົາເມືອກໍບໍ່ແມ່ນເອົາເມືອໃຫ້ໝາໃຫ້ຫຍັງໃດ ເອົາເມືອລາວກໍກິນ ລາວກໍນັ່ງກິນຄືເກົ່າ. ກັບວີລະກຳຂ້ອຍເທື່ອໜຶ່ງຢູ່ຮ້ານລູກຊາຍຫຼ້າ ໄປ ຮ້ານລູກຊາຍຫຼ້າ ແມ່ນຮ້ານ ແຕ່ກ່ອນເປັນຮ້ານເບຍເນາະ ຮ້ານເບຍທີ່ດັງ ແມ່ນ ທີ່ໄວລຸ້ນມັກໄປເນາະ. ຂ້ອຍຫັ້ນໄປກິນເບຍກັບຜູ້ສາວ. ໂອ້ຍ ເຂົ້າເລື່ອງຜູ້ສາວແລ້ວບັດນີ້. ຂ້ອຍຫັ້ນເງິນກໍບໍ່. ໂອ້ ໄປກິນເບຍກັບຜູ້ສາວບໍ່ມີເງິນ. ຜູ້ສາວຊວນໄປ. ໂອ້ ເສັດບັດນີ້ ກູເຮັດຈັ່ງໃດເນາະ? ມີວິທີດຽວ ອ້າຍກູນີ້ວ່າຊິຊ່ອຍໄດ້. ໄອ້ໂຊ ອັນ ມາຕີມາກິນເບຍນະ. ໂອ້ ຊວນໄອ້ໂຊ ຕິ ແປັບດຽວລາວມາປຶບ ຮອດແລ້ວ ຮ້ານລູກຊາຍຫຼ້າ. ປຶບ ເອີຍ ເຮົາກະເລີ່ມມີແຮງແລ້ວນະ ແບບວ່າມີຄົນຈ່າຍກູແລ້ວ. ຄົນຈ່າຍກູແລ້ວ ບໍ່ທັນບອກໄດ້ວ່າ ເອີຍ ໂຊຈ່າຍ ກໍຈ່າຍເດີນະ. ລາວຫັ້ນຈ່າຍເອງຢູ່ແລ້ວ ລາວຫັ້ນແບບວ່າ ອັນ ລາວເປັນຜູ້ໃຫຍ່ ຜູ້ໃຫຍ່ກວ່າໝູ່ເດ້. ແມ່ນໆໆ. ຄັນຊິເອີ້ນເດັກນ້ອຍມານຳກັນນີ້ບໍ່ໄດ້ເດ້ ກູກໍບໍ່ມີເງິນຄືກັນ. ແລ້ວກໍລາວແກ້ໃຫ້ໄດ້ຫັ້ນນະ. ຫາກປັດຈຸບັນນີ້ຈັກລາວຮູ້ຫຼືບໍ່ວ່າຕອນນັ້ນເຂົາບໍ່ມີເງິນ. ເອົາ ເທົ່າທຸກມື້ນີ້ລາວກໍຍັງບໍ່ຮູ້. ໂອ້ ຟີລແບບບໍ່ໄດ້ຢາກຊວນອ້າຍໂຊໄປເດ້ ແຕ່ວ່າບໍ່ມີເງິນຈ່າຍ ກໍເລີຍໂທຫາອ້າຍໂຊເນາະ. ໃສ່ສູດດຽວກໍຂຽນໃຫ້ຟຣີເລີຍ. ບໍ່? ດຽວອ້າຍຊິພາໄປຫາອ້າຍໂຊເດີ. ແມ່ນແຫຼະ ພາໄປນັ່ງຫຼິ້ນກັບທີມງານຈັ່ງຊີ້ນະ. ຟີລໄປຫາຜູ້ສາວແບບ ເອົາອ້າຍໂຊມາຫຼໍ່. ສະໄໝກ່ອນເນາະ ສະໄໝກ່ອນນີ້ສະໄໝກ່ອນເລີຍ. ດຽວນີ້ຜູ້ໃດກໍມັກ GX2 ເລີຍ ໂອ້ ນີ້ນະ ໄປໆ ດຽວມາບໍ່ ມາກິນເບຍພວກອ້າຍນີ້ນະ. GX2 ກໍຢູ່ຫັ້ນແຫຼະ ແຕ່ວ່າກໍໂຊຄະນະກໍຢູ່. ໂອ້ ແລ້ວອ້າຍໂຊເຄີຍຖືກຂ້ອຍຮ້າຍເທື່ອໜຶ່ງ. ໂອ້ ເຈົ້າເຄີຍຮ້າຍອ້າຍໂຊ? ເຄີຍຮ້າຍເທື່ອໜຶ່ງ ເພິ່ນເມົາ. ໂອ້ ເພິ່ນເມົາ. ເພິ່ນເມົາ ໄປຖ່າຍຮູບ. ກໍຄືແບບເລື່ອງໄວລຸ້ນຜູ້ສາວຫຍັງແຫຼະ. ໂອ້ ເພິ່ນໄປຍາດຜູ້ສາວເຈົ້າ? ບໍ່. ໂອ້ ບໍ່ແມ່ນບໍ່? ແຟນເກົ່າເພິ່ນ. ໂອ້ ແຟນເກົ່າເພິ່ນ ໄປເຈີ. ໂອ້ ແຟນເກົ່າອີກ. ໂອ້ ມິນ ມິນ ເບິ່ງເດີ ມິນເດີ ເລື່ອງ ບໍ່ ສືບເດ້ ອີມາຍມັນເບິ່ງນີ້ເດ້. ໄປຖ່າຍຮູບ ຖ່າຍຮູບຢູ່ງານບັກໂມ ບາດນີ້ ແຟນເກົ່າເພິ່ນນັ້ນໄປກັບແຟນໃໝ່ ແຕ່ລາວຊິຕີບັກຜູ້ຊາຍ ບັກຜູ້ຊາຍມັນເຮັດໃສ່ ເພາະວ່າອັນອ້າຍໂຊລາວກໍບໍ່ຄິດຫຍັງແລ້ວຫັ້ນນະ ແຕ່ວ່າໝໍນັ້ນເຮັດໃສ່ຫຍັງ. ໂອ້ ອ້າຍໂຊຕື່ນແລ້ວ. ເຮັດໃສ່ ພໍດີ ໂອ້ ວິຕາມິນເດ້. ອ້າຍໂຊລາວກໍຢາກຮ້າຍຫັ້ນນະ ວ່າເລື່ອງມັນຜ່ານໄປແລ້ວ ຄືມາຈັ່ງຊີ້ຫັ້ນນະ. ເຮັດໃສ່ແບບ ໂອ້ຍ ຂຶ້ນ ມາດຫຍັງນະ ເລື່ອງນັ້ນນີ້ເພິ່ນຂຶ້ນ. ອ້າຍໂຊກໍເມົາແດ່ ໂອ້ຍ ນຳໄປຮອດຫຼັກ 10 ໂຕນີ້ກໍນຳໄປໃຫ້ໂຊ ອ້າຍໂຊ ເຈົ້າຊິເຮັດ ມັນຊິອັນນີ້ນັ້ນນະ. ເຈົ້າເປັນຜູ້ໃຫຍ່ ເຈົ້າເປັນຫົວໜ້າຂ້ອຍໄດ້ຈັ່ງໃດວະ ດ່າຊີ້ ເລື່ອງແຄ່ນີ້ຍັງ ໄວ້ລາວນອນຟັງວ່າຈັ່ງໃດ ຍັງອັນນີ້ນະ ກໍວ່າເລື່ອງແຄ່ນີ້ຍັງຄິດບໍ່ໄດ້ ຈະເປັນຫົວໜ້າຂ້ອຍໄດ້ ລາວກໍເລີຍຢຸດເດ້. ໂອ້ ລາວກໍເລີຍ ຂ້ອຍຊິບໍ່ໄດ້ໃສ່ສູດ ຂອບໃຈລາວ ຂ້ອຍຊິບໍ່ໄດ້ໃສ່ສູດຄືເຈົ້າບໍ່? ໂອ້ ຄັນໄດ້ພັ້ງມື ໂອ້ ເບິດຫຼາຍຢູ່ດອກ. ຄັນແບບ ຄັນໄດ້ຕີໝໍນັ້ນນະ. ໂອ້ ດີທີ່ຂ້ອຍເມື່ອຍ ຂ້ອຍຮ້າຍ ແລ້ວຂ້ອຍເຖິງແບກກ້ອງ. ຈະຄືບໍ່ຕີລາວເລີຍ? ຕີໂຕໃຫຍ່ກວ່າອີກ. ຫຍອກໆເນາະ ເປັນເລື່ອງເນາະ ເລື່ອງເກົ່າໆເນາະ ເລື່ອງບາງເລື່ອງເຮົາກໍບໍ່ໄດ້ຮູ້ເດ້. ແລະສະໄໝກ່ອນໄດ້ຍິນຂ່າວວ່າລາວບໍ່ມີເງິນ ລາວກໍໄປຕິດໜີ້ປະລານບໍ່? ແມ່ນ. ແມ່ນແທ້ບໍ່? ແມ່ນ. ໄປຕິດ ຕິດເຫຼົ້າ ຕິດຫຍັງ. ທຸກຄົນໜ້າຈະບໍ່ຮູ້ວ່າປາລາແມ່ນໃຜເນາະ ປາລາແມ່ນລາວເປີດມິນິມາດ ມິນິມາດ ມິນິມາດ ຮ້ານຂາຍເຄື່ອງຊຳ. ມິນິມາດຄັນທຣີເນາະ ບໍ່ ອັນນັ້ນ ດັບເບິນມິນິ. ດັບເບິນມິນິ ຢູ່ແຖວບ້ານເນາະ ຊິເປັນ ນີ້ຄືທຸກຄົນ ອັນນີ້ແຫຼະ ແລ້ວກະເວລາອ້າຍໂຊບໍ່ມີເງິນ ລາວກະຊິໄປຕິດໜີ້ ຫຼືເອົາໂທລະສັບໄປຈຳເນາະ. ແຕ່ເລື່ອງນີ້ທີມງານຮູ້ເບິດ. ຄືໄປຮ້ານເຫຼົ້າຮ້ານເບຍ ສົມມຸດວ່າໄປຖືກຮ້ານໝູ່ແລ້ວນີ້ ເຊັນ. ໂອ້ ເຊັນ ໂອ້ ເຊັນ ເຊັນແມ່ນຫຍັງທຸກຄົນ? ເຊັນແມ່ນຕິດໜີ້. ຕິດໜີ້ກິນກ່ອນ ເຊັນຊື່ໄວ້. ແມ່ນໆ ເອົ້າ ກໍສ່ຳນີ້ ກໍສ່ຳນີ້ເນາະ. ແຕ່ມີບາງເລື່ອງກໍເລົ່າບໍ່ໄດ້ເນາະ ມັນເປັນຄວາມລັບ. ເຮົາຫຼັງຈາກ ຄືຂ້ອຍຮ້າຍລາວກໍແບບແຄ່ເຕືອນສະຕິລາວຊື່ ຕອນນັ້ນກໍ ແມ່ນໆ ແຄ່ຄັ້ງດຽວຫັ້ນແຫຼະ ກໍບໍ່ກ້າມາເລີຍ. ຮັກແຫຼະຈັ່ງອັນນີ້ເນາະ. ຄືກໍຮັກຫັ້ນແຫຼະ ບໍ່ຢາກໃຫ້ຫົວໜ້າເປັນໄປເລີຍນະ. ຮັກແຫຼະຈັ່ງຮ້າຍເນາະ ເພາະວ່າບາງທີເຮົາກໍຕີອ້າຍໂຊຄືກັນ. ບໍ່ ແມ່ນ ຮັກແຫຼະຈັ່ງຕີເນາະ. ອັນນັ້ນບັກປ້ອມ ອັນນັ້ນບັກປ້ອມ ປ້ອມທີເດ້ ມິດ ເຈົ້າຫຸບປາກ ເຈົ້າຫຸບປາກ ມັນລັອກຄໍຈັ່ງຊີ້ເລີຍເດ້. ໂອ້ ໂອ້ ມີປ້ອມບໍ່ໄດ້ມານຳເນາະ ປ້ອມຄາຢູ່ວຽງເນາະ ຄາວຽກ. ເອົາອີ່ຫຼີເດ້ ຕົວແທ້ເດ້ນີ້ ປ້ອມມັນຕົບປາກເລີຍນີ້ ອ້າຍໂຊ ຈົ່ງມິດ ບໍ່ຢາກໃຫ້ເວົ້າເດ້ ລາວເມົາລາວເວົ້າໄປເລີຍ. ສະຕິເດ້ ອ້າຍໂຊກໍຈົນຊ່ວງ ໂອ້ ບັກຫ່າເລີຍ. ຄັກຢູ່ຊັ້ນນະ. ແຕ່ວ່າຄັນຊິເວົ້າ ອ້າຍໂຊນີ້ກະເນາະ ຂ້ອຍຄັນບໍ່ມີອ້າຍໂຊນີ້ກະບໍ່ໄດ້ມາຢູ່ນີ້ເດ້. ລາວເປັນຜູ້ນຳໄດ້ດີນະ ແມ່ນ ອ້າຍໂຊ. ແມ່ນ ບາງເລື່ອງ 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 ບໍ່ແມ່ນທຸກເລື່ອງ. ບາງເລື່ອງເນາະ ບາງເລື່ອງ ບາງເລື່ອງ. ບາງເລື່ອງກໍຈັກນຳເຮົາໄປໃສດອກ. ບາງເລື່ອງກໍເຮັດສ່ຳຄືເດັກນ້ອຍ ບາງເລື່ອງ. ລາວເປັນຜູ້ນຳທີ່ເນາະ ບາງທີກໍນຳເຮົາໄປທາງສຳເລັດ ບາງທີກໍນຳ ຈັກນຳເຮົາໄປໃສດອກ. ບັກປ້ອມຕົບປາກ. ອໍ ນີ້ ຫຸບປາກ ມີຫຼັກຖານເດ້ ຫຸບປາກ ເຫັນບໍ່ ບິກປ້ອມຫຸບປາກ. ຢ່າເວົ້າ ຫຸບປາກ ອີ່ຫຼີ ເຮົາເລົ່ານີ້ອີ່ຫຼີເນາະ. ອີ່ຫຼີອັນນີ້ ແມ່ນ ເຕືອນສະຕິເດ້. ແລ້ວກໍເນຍ ກໍເລື່ອງອ້າຍໂຊ ປະຫວັດກໍຊິ ແຕ່ລະຄົນກໍຊິມີປະຫວັດ ແຕກຕ່າງກັນ ຢູ່ກັບອ້າຍໂຊ ແຕກຕ່າງກັນເນາະ. ມາເວົ້າໃຫ້ກັນຟັງແຕກຕ່າງກັນ. ຄືບ່າວລີນີ້ຊິມີປະຫວັດເລິກເນາະ ຢູ່ນຳພີ່ໂຊ. ເຮົາກໍບໍ່ເລິກປານໃດ ເຮົາຢູ່ກາງເນາະ ຕັ້ງແຕ່ເລີ່ມອັນນັ້ນພຸ້ນແຫຼະ ເຮົາມາ ຄືເຄນໄອພີກະ ຊ່ວງທົວວຽງຈັນເນາະ ກໍໄປເຈີເຄນໄອພີພຸ້ນ ຄັ້ງແລກນະຄັບ PCX ເປັນບ່າວ PCX ເດ້ ຄົນທຳມະດາ. ທຳອິດກໍຄິດວ່າເພິ່ນເປັນຄົນຫຼວງພະບາງນະ ທຳອິດ. ແມ່ນບໍ່? ແລ້ວເພິ່ນມັກໄປຫຼວງພະບາງ. ໄກເລີຍ. ນີ້ຄືວ່າເພິ່ນເປັນຄົນຫຼວງພະບາງນະ. ເພາະວ່າຮູບມີແຕ່ໄປທ່ຽວເດ້ ໄປທ່ຽວຫຼວງພະບາງ. ສັກແລ້ວບໍ່? ໃຊ່ ມີສັກ. ຍັງ ຍັງ. ເອົາຍັງບໍ່? ແມ່ນ ກຳລັງຊິສັກຈໍເຈຍຊະນີ້ເດ້. ໂອ້ ສັກຈໍເຈຍ ຈໍເຈຍ. ໂອ້ ເນາະ ປະມານນີ້ເນາະ ປະຫວັດ ແມ່ນ ອ້າຍໂຊ. ດຽວພຸ້ນແຫຼະ ຄັນ ຖ້າຢາກຮູ້ຫຼາຍໆ ຕິດຕາມ EP ໜ້າ. ດຽວມື້ໜ້າເນາະ ເຮົາຊິລົມ ລົມເລິກກວ່ານີ້ຢູ່ ລົມເລິກ ແລ້ວກໍມີລາວນັ່ງຢູ່ນີ້ເນາະ ພໍໄດ້ຫຍອກລາວເນາະ. ເອົາ ຄລິບເຮົາກໍຊິສ່ຳນີ້ກ່ອນ. ໂອເຄ. ຕາເວັນແຈ້ງແລ້ວເນາະ. ເອົາ ຈັ່ງໃດກໍດຽວມາລຸ້ນກັນວ່າບ່າວລີຊິປ່ອຍຄລິບຕອນໃດເນາະ. ແລ້ວຖ້າໃຫ້ທຸກຄົນຄິດຮອດກ່ອນ. ເອົາ ບາຍບາຍທຸກຄົນເດີ. ຂອບໃຈທຸກຄົນເດີ. ຂອບໃຈເດີທຸກຄົນເດີ. ສະບາຍດີ. ສະບາຍດີ.